ພີ່ນ້ອງເອີຍ ຕອນນີ້ກໍຖືວ່າສຳເລັດເສັດສິ້ນແລ້ວເດີພີ່ນ້ອງເອີຍ ສຳລັບການເກັບກ່ຽວເຂົ້າດໍ ຫຼືວ່າເຂົ້າກາງພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ທາງນັ້ນ ທາງໜ້ານີ້ແມ່ນຈະເປັນກອງເຂົ້າທ່ານຜູ້ຊົມເອີຍ ຟາກເບື້ອງໃຕ້ທ່ານຜູ້ຊົມ. ພີ່ນ້ອງເອີຍ ມື້ນີ້ກໍເປັນໄຮ່ສຸດທ້າຍທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ບ່ອນນີ້ພີ່ນ້ອງເອີຍ ອັນນີ້ຈະເປັນໄຮ່ສຸດທ້າຍທ່ານຜູ້ຊົມເອີຍ ທີ່ພວກເຮົາຈະໄດ້ເກັບກ່ຽວມື້ນີ້ພີ່ນ້ອງເອີຍ ໜ້າຈະສຳເລັດທ່ານຜູ້ຊົມເອີຍ. ພີ້ແຫຼະ ກໍເປັນໄຮ່ໃຫຍ່ພໍສົມຄວນທ່ານຜູ້ຊົມເອີຍ. ປ້າ ພີ່ນ້ອງເອີຍ ທ້ອງຟ້າອາກາດມື້ນີ້ກະຈ່າງໃສພີ່ນ້ອງເອີຍ ເນື່ອງຈາກວ່າວານນີ້ກະຝົນຕົກພີ່ນ້ອງເອີຍ ບໍ່ໄດ້ເກັບກ່ຽວທ່ານຜູ້ຊົມເອີຍ. ຈຳເປັນມື້ນີ້ກະຊິໄດ້ມາເກາະມາກ່ຽວພີ່ນ້ອງເອີຍ ໃຫ້ມັນສຳເລັດເສັດສິ້ນທ່ານຜູ້ຊົມເອີຍ ສະເພາະທີ່ເຂົ້າສຸກທ່ານຜູ້ຊົມເອີຍ. ນີ້ແຫຼະ ອັນນີ້ຈະເປັນໄຮ່ສຸດທ້າຍພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າສຳເລັດເສັດສິ້ນແລ້ວເດີພີ່ນ້ອງເອີຍ ສຳລັບການເກັບກ່ຽວເຂົ້າດໍ ຫຼືວ່າເຂົ້າກາງພີ່ນ້ອງເອີຍ ເຂົ້າໜຽວແຫຼະທ່ານຜູ້ຊົມເອີຍ. ຕອນນີ້ກໍເຂົ້າໜຽວແມ່ນສຳເລັດເສັດສິ້ນແລ້ວເດີພີ່ນ້ອງເອີຍ ຍັງແຕ່ເຂົ້າເຈົ້າພີ່ນ້ອງເອີຍ ທີ່ຍັງບໍ່ທັນໄດ້ສຸກທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງດອຍເນາະ ຊ່ອງຂອງນ້ອຍບ່າວລາວໃຕ້ຄືເກົ່າເດີພີ່ນ້ອງເອີຍ. ມື້ນີ້ກໍມາອັບເດດບັນຍາກາດຕອນທ່ຽງພີ່ນ້ອງເອີຍ ຫຼັງຈາກເກັບກ່ຽວເຂົ້ານາພີ່ນ້ອງເອີຍ ຫຼັງຈາກຂຶ້ນມາແຕ່ເກັບກ່ຽວເຂົ້ານາ. ນີ້ແຫຼະທ່ານຜູ້ຊົມເອີຍ ຕອນນີ້ກໍຍັງບໍ່ທັນໄດ້ມັດພີ່ນ້ອງເອີຍ ກໍເປັນໄຮ່ສຸດທ້າຍທ່ານຜູ້ຊົມເອີຍ ມື້ສຸດທ້າຍຂອງມື້ນີ້ພີ່ນ້ອງເອີຍ ທີ່ພວກເຮົາຈະໄດ້ເກັບກ່ຽວເຂົ້າກາງກັບເຂົ້າດໍພີ່ນ້ອງເອີຍ. ກໍຍັງຖ້າແຕ່ເຂົ້າງັນຫ້າໄຮ່ພີ່ນ້ອງເອີຍ ຫຼັງຈາກນັ້ນກໍເບິດທ່ານຜູ້ຊົມເອີຍ. ກໍໜ້າຈະໄດ້ພັກຜ່ອນຫຼາຍມື້ຫຼາຍວັນ ສາມເຂົ້າງັນມັນຊິສຸກທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ພາບບັນຍາກາດຍາມທ່ຽງທ່ານຜູ້ຊົມເອີຍ. ມື້ນີ້ກໍຖືວ່າທ້ອງຟ້າແຈ່ມແຈ້ງດີພີ່ນ້ອງເອີຍ ສະຫວ່າງໄສວທ່ານຜູ້ຊົມເອີຍ ແດດກ້າແດດແຮງພີ່ນ້ອງເອີຍມື້ນີ້. ຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ບໍ່ໄດ້ອອກໄປໃສພີ່ນ້ອງເອີຍ ຄຸມໆ ກົ້ມໆ ເງີຍໆ ກັບໄຮ່ກັບນາ ກ່ຽວເຂົ້າກ່ຽວນ້ຳຄູ່ມື້ຄູ່ເວັນພີ່ນ້ອງເອີຍ. ກະມື້ນີ້ກະໜ້າຈະໄດ້ພັກຜ່ອນຕອນແລງ ແລ້ວກະມື້ອື່ນມື້ຮື ມື້ຕໍ່ໆ ມາພີ່ນ້ອງເອີຍ ສາມເຂົ້າຊິສຸກພຸ້ນແຫຼະພີ່ນ້ອງເອີຍ. ກະຝາກຕິດຕາມຜົນງານພີ່ນ້ອງເອີຍ ວ່າຫຼັງຈາກເກັບກ່ຽວເຂົ້ານາວ່າຈະໄປໃສພີ່ນ້ອງເອີຍ ແລ້ວກະຊິໄດ້ອັບເດດກອງເຂົ້າກອງນ້ຳຢູ່ເຮືອນພີ່ນ້ອງເອີຍ ວ່າຈະໄດ້ຫຼາຍໄດ້ໜ້ອຍສ່ຳໃດທ່ານຜູ້ຊົມເອີຍ. ກະຊິມາອັບເດດໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມນຳກັນທ່ານຜູ້ຊົມ. ນີ້ແຫຼະພີ່ນ້ອງເອີຍ ກະຖືວ່າສຳເລັດແລ້ວທ່ານຜູ້ຊົມເອີຍ ຍັງແຕ່ເຂົ້າທີ່ບໍ່ທັນໄດ້ສຸກພີ່ນ້ອງເອີຍ ຊິໄດ້ພັກຜ່ອນ ມີເອົາແຮງພີ່ນ້ອງເອີຍ ພັກຜ່ອນເອົາແຮງ. ຫຼັງຈາກນັ້ນກໍຊິໄດ້ບຸກເບີກ ແລ້ວກໍຊິໄດ້ສະຫຼຸບໝາກຜົນທີ່ໄດ້ຮັບເຂົ້ານາປີນີ້ທ່ານຜູ້ຊົມເອີຍ ວ່າໄດ້ຫຼາຍໄດ້ໜ້ອຍສ່ຳໃດ ກໍລໍຖ້າລຸ້ນນຳກັນພີ່ນ້ອງເອີຍ. ກໍຝາກຕິດຕາມຮັບຊົມຜົນງານພີ່ນ້ອງເອີຍ. ຕອນນັ້ນກະຂຽວພີ່ນ້ອງເອີຍ ຕອນນີ້ກະມາເຫັນພາບບັນຍາກາດຫຼັງຈາກເກັບກ່ຽວພີ່ນ້ອງເອີຍ ປະມານນີ້ທ່ານຜູ້ຊົມເອີຍ. ຕໍ່ເຟືອງຕ່າງໆ ກະຍັງເຫັນຄືເກົ່າທ່ານຜູ້ຊົມເອີຍ. ແລະ ປ້າ ພີ່ນ້ອງເອີຍ ທ້ອງຟ້າອາກາດຖືວ່າດີທີ່ສຸດພີ່ນ້ອງເອີຍ ມື້ນີ້ເມກໝອກກະມີບໍ່ຫຼາຍ ບາງກຸ່ມບາງສ່ວນທ່ານຜູ້ຊົມເອີຍ. ພີ່ນ້ອງເອີຍ ທາງນີ້ເຂົາເຈົ້າກະຍັງພີ່ນ້ອງເອີຍ ຂອງນ້າອາ ເພິ່ນກະຍັງທັນເກັບກ່ຽວແລ້ວທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ອັນນີ້ຈະເປັນເຂົ້າເຈົ້າມະລິທ່ານຜູ້ຊົມເອີຍ ເຂົ້າເຈົ້າມະລິ ຫຼືວ່າເຂົ້າຫອມມະລິພີ່ນ້ອງເອີຍ ທີ່ພວກເຮົາຈະໄດ້ລໍຖ້າມັນສຸກແຫຼະທ່ານຜູ້ຊົມເອີຍ. ຕອນນີ້ກຳລັງຖອກ ກຳລັງກົ້ມແດ່ທ່ານຜູ້ຊົມເອີຍ ຖອກແດ່ກົ້ມແດ່ພີ່ນ້ອງເອີຍ. ກໍໜ້າຈະປະມານ 4 ໄຮ່ທ່ານຜູ້ຊົມເອີຍ 4 ໄຮ່ນີ້ແຫຼະທ່ານຜູ້ຊົມ ທີ່ພວກເຮົາຈະໄດ້ລໍຖ້າ ແລະ ພັກຜ່ອນເອົາແຮງທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຖືວ່າສະຫງຽບສະຫງົບພີ່ນ້ອງເອີຍ ຍາມທ່ຽງທ່ານຜູ້ຊົມເອີຍ. ຜູ້ຄົນທາງນີ້ກໍຍັງບໍ່ທັນເກັບກ່ຽວແລ້ວເບິດພີ່ນ້ອງເອີຍ ກໍຍັງແຕ່ ມີແຕ່ຄອບຄົວນ້ອຍບ້ານລາວໃຕ້ທາງນີ້ແຫຼະພີ່ນ້ອງເອີຍ ຊິໄດ້ພັກຜ່ອນ ເພາະວ່າຍັງຖ້າເຂົ້າງັນທີ່ຈະສຸກພີ່ນ້ອງເອີຍ. ສ່ວນເຂົ້າກາງເຂົ້າດໍ ຖືວ່າແລ້ວສຳເລັດທ່ານຜູ້ຊົມເອີຍ. ເຂົ້ານ້ຳກໍບໍ່ເປັນປານໃດພີ່ນ້ອງເອີຍ ບໍ່ງາມ ບໍ່ສະໝ່ຳສະເໝີທ່ານຜູ້ຊົມເອີຍ. ກໍບໍ່ຮູ້ວ່າໝາກຜົນປີນີ້ວ່າຈະໄດ້ສ່ຳໃດທ່ານຜູ້ຊົມເອີຍ. ຍັງ 5 ໄຮ່ພີ່ນ້ອງເອີຍ ໄລ່ແລ້ວກໍຖືວ່າຍັງ 5 ໄຮ່ ເຂົ້າເຈົ້າມະລິ ຫຼືວ່າເຂົ້າຫອມມະລິທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ທາງນັ້ນທາງໜ້ານີ້ແມ່ນຈະເປັນກອງເຂົ້າທ່ານຜູ້ຊົມເອີຍ ຟາກເບື້ອງໃຕ້ທ່ານຜູ້ຊົມ. ກໍຖືວ່າໄດ້ສີ່ພາເລີຍພີ່ນ້ອງເອີຍ ແຕ່ວ່າຍັງບໍ່ເຕັມ ໄດ້ບໍ່ຫຼາຍຫັ້ນແຫຼະທ່ານຜູ້ຊົມເອີຍ ໄດ້ສີ່ພາ. ຟາກເບື້ອງນັ້ນກໍເປັນເຂົ້າຂອງລຸງເພິ່ນທ່ານຜູ້ຊົມເອີຍ. ພີ່ນ້ອງເອີຍ ນີ້ແຫຼະກອງເຂົ້າກອງນ້ຳທ່ານຜູ້ຊົມເອີຍ ກໍຖືວ່າທາງນີ້ນີ້ຈະເປັນເຂົ້າເຈົ້າພີ່ນ້ອງເອີຍ. ທາງນັ້ນແມ່ນເປັນເຂົ້າໜຽວເບິດພີ່ນ້ອງເອີຍ ພາກສອງ ພາກສາມ ພາກສີ່ພີ່ນ້ອງເອີຍ. ກໍຖືວ່າທີ່ສູງແດ່ສອງພາພີ່ນ້ອງເອີຍ ທາງນັ້ນແຫຼະພີ່ນ້ອງ ສູງກວ່າໝູ່ແມ່ນບໍ່ແມ່ນຂອງເຮົາພີ່ນ້ອງເອີຍ. ທາງນັ້ນຈະເປັນກຸເລາະຂອງລຸງພີ່ນ້ອງ ໄດ້ແບ່ງກັນຄົນລະເຄິ່ງຫ້ອງພີ່ນ້ອງເອີຍ ເພື່ອກອງເຂົ້າກອງນ້ຳໄດ້ສະດວກສະບາຍທ່ານຜູ້ຊົມເອີຍ. ເພາະວ່າບໍ່ມີທີ່ພີ່ນ້ອງເອີຍ ມາກອງບ່ອນດຽວທີ່ດຽວທ່ານຜູ້ຊົມເອີຍ ແບ່ງກັນຄົນລະເຄິ່ງທ່ານຜູ້ຊົມເອີຍ. ນີ້ແຫຼະ ທາງນີ້ກໍເປັນເຂົ້າໜຽວພີ່ນ້ອງເອີຍ ສີ່ພາທ່ານຜູ້ຊົມເອີຍ ແຕ່ວ່າມັນບໍ່ເຕັມພີ່ນ້ອງເອີຍ ເພາະວ່າເຂົ້າທີ່ເຮົາເກັບກ່ຽວກໍເບິດກ່ອນພີ່ນ້ອງເອີຍ ຍັງແຕ່ເຂົ້າເຈົ້າພີ່ນ້ອງເອີຍ. ພີ້ ນີ້ຈະເປັນເຂົ້າເຈົ້າທ່ານຜູ້ຊົມເອີຍ. ພີ່ນ້ອງ ປະມານນີ້ພີ່ນ້ອງເອີຍ ກໍຖືວ່າຜົນງານພາກປີນີ້ກໍບໍ່ຮູ້ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດທ່ານຜູ້ຊົມເອີຍ. ກໍກຳລັງຍ້າຍມາພີ່ນ້ອງເອີຍ ມາເຮັດຄັ້ງແລກ ຄັ້ງທຳອິດທ່ານຜູ້ຊົມຢູ່ນີ້ພີ່ນ້ອງເອີຍ ວ່າຈະເປັນຈັ່ງໃດກໍລໍຖ້າຜົນງານ ຕິດຕາມຮັບຊົມນຳກັນພີ່ນ້ອງເອີຍ. ພີ່ນ້ອງເອີຍ ກັບບັນຍາກາດຍາມແລງທ່ານຜູ້ຊົມເອີຍ ຫຼັງຈາກຂົນເຂົ້າຂົນນ້ຳເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ ຕອນນີ້ກໍໄດ້ຂຶ້ນມາພັກຜ່ອນທ່ານຜູ້ຊົມເອີຍ ມາພັກຜ່ອນເອົາແຮງພີ່ນ້ອງເອີຍ. ໜ້າຈະໄດ້ພັກຜ່ອນຫຼາຍມື້ອີກທ່ານຜູ້ຊົມເອີຍ ສາມສີ່ ໄດ້ເກັບກ່ຽວເຂົ້າທີ່ສຸກໃໝ່ທ່ານຜູ້ຊົມເອີຍ. ສ່ວນເຂົ້າທີ່ສຸກກະໝົດເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ. ລໍຖ້າອີກໜ້າຈະປະມານ 5-6 ມື້ພີ່ນ້ອງເອີຍ ກະເຂົ້າສຸກ ລວມໆໜ້າຈະຍັງໄຮ່ໜຶ່ງພີ່ນ້ອງເອີຍ ແລະ ຫຼັງຈາກນັ້ນກະເຂົ້າທີ່ບໍ່ທັນສຸກ ແລ້ວກຳລັງກົມກຳລັງຖອກພີ່ນ້ອງເອີຍ ກະ 5 ໄຮ່ທ່ານຜູ້ຊົມເອີຍ ເປັນເຂົ້າຫອມມະລິທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ພາບບັນຍາກາດຍາມແລງຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ມື້ນີ້ກະຍັງບໍ່ທັນໄດ້ເມືອບ້ານເມືອເມືອງເດີພີ່ນ້ອງເອີຍ ໜ້າຈະເປັນມື້ອື່ນເຊົ້າ ຫຼືວ່າແລງມື້ອື່ນພີ່ນ້ອງເອີຍ ຈະໄດ້ມາພັກຜ່ອນທ່ານຜູ້ຊົມເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກໍປະມານນີ້ທ່ານຜູ້ຊົມເອີຍ.